ເຮັດຫຍັງກິນສະອອນ? ລ້າງຜັກ ຊິລວກຜັກຂົມກັບປົ່ນປາກົດ. ກຳລັງຟົດ ປົ່ນປາກົດ. ໂອ້ ບັກພິກ ເປັນເຕົາເລີຍ. ຜັກກະປົ່ນ ເອົາ ໝາກອີ່ສັງນີ້ ໝາກແຕງ ໝາກແຕງ ໝາກກະໂດນ ໝາກກະໂດນໂຕນີ້ຮະ. ຜັກງ່າຍໆ ຄືກັນກັບຜັກຕິ້ວ ແຕ່ວ່າແຊບກວ່າ ແລ້ວກໍບັກເຂືອ ຜັກກັບ ຫຼັງຈາກລ້າງແລ້ວ ເບິ່ງວິທີປຸງ ຜົງນົວ ຕົວເຮົາມັກ. ໃສ່ຫຼາຍໂຊດຽມ ເກືອ ກະທຽມ ຂີງ ແອນ ຜັກບົ່ວ ໝົກ ກັບພິກ. ຕຳໃຫ້ມັນມົນ ມາສົ່ງພິກເລີຍ. ຍິ້ມດີຂະໜາດ. ເອົາບ່ວງມາໃຫ້ແດ່ສອງອັນ.ກູຢູ່ເທິງເຮືອນນາງ. ຕຳ ສຽງແຕກຊີວິດເຊ. ສ່ວນຜັກຫອມ ຜັກຫອມຫຼາຍ ຜັກຫອມຫຼາຍມັນຈັ່ງແຊບ. ເອົາໝາກນາວມານີ້. ນ້ຳປາແດກ ນ້ຳປາ ອາຫານບ້ານໆ ປົ່ນປາ ໃສ່ໝາກນາວໜ້ອຍໜຶ່ງ ມັນຈະຫອມ. ໃຜບໍ່ມັກກໍບໍ່ໃສ່. ະ ຂ້ອຍມັກ. ໃສ່ຖ້ວຍ. ເກືອມາໜ້ອຍໜຶ່ງ ໃສ່ນ້ຳປາ ບໍ່ໃສ່ເກືອ. ໃສ່ເກືອກໍໄດ້. ຂອງບົວວ່າຊິບໍ່ໃສ່ນ້ຳເລິກຂຶ້ນ. ໃສ່ອີກບໍ່? ມັກຫອມໆຫຼາຍໆ. ຂ້ອຍມັກເວລາແຊບ. ພໍລະ ຕັກໃສ່ຖ້ວຍ. ລວກຜັກຂົມ ກິນກັບປົ່ນ. ມາຕັກປົ່ນເລີຍຄັບ. ຮຽບຮ້ອຍ. ໃສ່ລະກະເປົາເຫຼືອງເລີຍ. ໄປກິນເລີຍບາດນີ້. ໄອ້ຊີກະເປົາ. ມາກິນເຂົ້ານີ້ເຖົ້າ. ກິນເຖົ້າ ເຖົ້າເຂົ້າກ້ອງກ່ອນ. ມາ ມາກິນເຂົ້າ. ກິນ ບໍ່ໄດ້ຖ່າຍກ້ອງ ກິນເຂົ້າໂລດ. ພໍ່ໃຫຍ່ລາວກິນເລີຍ. ເອົາມາ ແຊບໆ.